ສປປ ລາວ ມີອັດຕາການຖືພາຂອງໄວລຸ້ນທີ່ສູງທີ່ສຸດໃນອາຊຽນ. ເດັກໄວລຸ້ນຍິງ 1 ໃນ 20 ຄົນບໍ່ເຄີຍໄດ້ເຂົ້າໂຮງຮຽນ, ເປັນຜົນເຮັດໃຫ້ເດັກຍິງທີ່ບໍ່ໄດ້ເຂົ້າໂຮງຮຽນເຂົ້າຮ່ວມແຕ່ງງານຕັ້ງແຕ່ອາຍຸຍັງນ້ອຍ. ເດັກຜູ້ຍິງ 1 ໃນ 10 ຄົນໃຫ້ກຳເນີດລູກຄົນທຳອິດກ່ອນອາຍຸ 17 ປີ, ຈຶ່ງນຳໄປສູ່ການເພີ່ມຄວາມສ່ຽງຕໍ່ສຸຂະພາບຂອງແມ່ ແລະ ລູກ. ໜຶ່ງໃນຫ້າຂອງໄວລຸ້ນຍິງລະຫວ່າງອາຍຸ 15-19 ປີ ໄດ້ລາອອກຈາກໂຮງຮຽນ, ຊຶ່ງໜຶ່ງໃນນັ້ນກໍຄືຝ້າຍ. ເລີ່ມຖ່າຍແລ້ວ, ຊັອກເກີລອງອັນສຽງດູ. ຮັລໂຫຼ. ໂອເຄ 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 ມາ ພ້ອມ ເຂົ້າແລ້ວ. ຊ່ວຍເລົ່າເລື່ອງປະສົບການທີ່ເກີດຂຶ້ນກັບຝ້າຍໃຫ້ຟັງແດ່ໄດ້ບໍ່? ໂອ້ ຕ້ອງຍ້ອນໄປຕອນນັ້ນເລີຍ, ຕອນຊ່ວງທີ່ສະໄໝຮຽນ ມ.6 ຢູ່ ເປັນຊ່ວງທີ່ແບບໄວສົດໃສ ດີໄປໝົດທຸກຢ່າງເລີຍ, ໂດຍສະເພາະການຮຽນນີ້ແບບສຸດໆໄປເລີຍ. ສຸດໆນີ້ຄືບໍ່ດີແມ່ນບໍ່? ເອີຍ ຕ້ອງດີແຫຼະເນາະ. ໂດຍສະເພາະເລື່ອງຮຽນແລ້ວກະຈະເປັນເລື່ອງຄອບຄົວ, ເລື່ອງຄວາມຮັກຊີ້, ເລື່ອງຄວາມຮັກນີ້ຖືວ່າດີສຸດແລ້ວ. ແຕ່ກະຝ້າຍໄດ້ເຮັດຜິດພາດຄັ້ງຍິ່ງໃຫຍ່ໃນຊີວິດ. ຜິດພາດນີ້ຄືຈັ່ງໃດ? ຝ້າຍຖືພາ. ຝ້າຍຮູ້ສຶກຈັ່ງໃດເມື່ອຮູ້ວ່າຝ້າຍເອງຖືພາ? ຕອນນັ້ນກະເວົ້າໄດ້ເລີຍວ່າມັນແບບ ມັນຊັອກອີ່ຫຼີ ຈົນບໍ່ຮູ້ທາງອອກວ່າຊິເຮັດຈັ່ງໃດ. ຄືຕອນນັ້ນກະຍັງບໍ່ພ້ອມທີ່ຈະເປັນແມ່ຄົນ ແລ້ວແບບ ທຸກຢ່າງມັນລົ້ມໄປໝົດເລີຍ, ການວາງແຜນຊີວິດຂອງຝ້າຍມັນລົ້ມໄປໝົດເລີຍ. ວິນາທີທີ່ຝ້າຍຮູ້ວ່າຖືພາ, ຝ້າຍຄິດທີ່ຈະເອົາລູກອອກຫຼືບໍ່? ຍອມຮັບໄດ້ວ່າມີຄິດ, ແຕ່ພໍໄດ້ດຶງສະຕິຕົວເອງກັບມາກະບໍ່ກ້າທີ່ຈະເຮັດ. ແລ້ວຝ້າຍໄດ້ໄປປຶກສາຝ່າຍຊາຍຫຼືບໍ່? ແລ້ວຝ່າຍຊາຍມີຄວາມຄິດເຫັນແນວໃດ? ໄດ້ປຶກສາທາງຝ່າຍຊາຍແລ້ວ, ແຕ່ວ່າທາງຝ່າຍຊາຍຫັ້ນແມ່ນຍອມຮັບທຸກຢ່າງ, ຄືຮັບຜິດຊອບທຸກຢ່າງເລີຍ, ແຕ່ຕິດທີ່ພໍ່ແມ່ຂອງຝ່າຍຊາຍແມ່ນຢາກໃຫ້ຝ່າຍຊາຍໄປຮຽນຕ່າງປະເທດຕໍ່, ແລ້ວຝ່າຍຊາຍກໍເລີຍຕ້ອງໄດ້ໄປເຮັດຕາມການວາງແຜນຂອງຄອບຄົວໄວ້. ຕອນຝ້າຍບອກຄອບຄົວແລ້ວ ຄອບຄົວຝ້າຍເປັນຈັ່ງໃດ? ຕອນນັ້ນຫວາ ຝ້າຍກະໄດ້ປຶກສານຳຄອບຄົວ ແລ້ວກະຄອບຄົວກະ ເພິ່ນກະເສຍໃຈວ່າເປັນຫຍັງລູກຄືມາເຮັດຈັ່ງຊີ້ ອາຍຸຫາກະສ່ຳນີ້ ຫາກະຮຽນ ມ.6 ເປັນຫຍັງຄືເຮັດຈັ່ງຊີ້ ພໍ່ແມ່ອຸດສ່າສົ່ງເສີມໃຫ້ໄປໂຮງຮຽນ ແຕ່ຊ້ຳພັດມາຕອບແທນຈັ່ງຊີ້ ເພິ່ນກະເສຍໃຈ. ໃນວິນາທີນັ້ນ ຕອນນັ້ນເຫັນນ້ຳຕາຂອງພໍ່ແມ່ແບບ ມັນຮູ້ສຶກອັນນັ້ນອີ່ຫຼີ. ຂໍໂທດເດີ ແປັບໜຶ່ງ. ມັນກະຮູ້ສຶກກະຕຶກໃນໃຈຕົວເອງຫຼາຍຄືກັນ ວ່າເປັນຫຍັງຕົວເອງຄືເຮັດຈັ່ງຊີ້ໃຫ້ພໍ່ແມ່ເພິ່ນເສຍໃຈ, ເປັນຫຍັງຄືເປັນລູກທີ່ດີຂອງຄົນອື່ນບໍ່ໄດ້, ເປັນຫຍັງໄດ້ແຕ່ຖາມຕົວເອງວ່າເປັນຫຍັງ, ໄດ້ແຕ່ໂທດຕົວເອງ, ແລ້ວກະຕ້ອງໄດ້ຍອມຮັບສິ່ງທີ່ມັນເກີດຂຶ້ນແລ້ວ. ຫຼັງຈາກຝ້າຍມີລູກແລ້ວ, ຄົນອ້ອມຂ້າງ ແລະ ສັງຄົມມີຄວາມປ່ຽນແປງຫຼືບໍ່? ແນ່ນອນເລີຍວ່າຕອນນັ້ນວ່າຝ້າຍເປັນຄົນທີ່ສົດໃສ, ລ່າເລີງສົດໃສທຸກຢ່າງ, ກະກາຍເປັນຄົນເສົ້າໝອງ, ໜ້າມືເປັນຫຼັງມືເລີຍ. ອີ່ຫຍັງທຸກຢ່າງກະຄືຕິດລົບໄປໝົດເນາະ. ແລ້ວກະເຄີຍຄິດອີກວ່າຈະຄິດສັ້ນ, ຄິດຈົບຊີວິດຕົວເອງ, ຍ້ອນຕົວເອງມາເຮັດຈັ່ງຊີ້. ມັນກະເລີຍເວົ້າໄດ້ເລີຍແຫຼະວ່າຊ່ວງນັ້ນເປັນຊ່ວງມໍລະສຸມໃນຊີວິດອີ່ຫຼີ. ຖ້າຝ້າຍຍ້ອນເວລາກັບໄປຕອນນັ້ນ, ເລືອກທີ່ຈະປ້ອງກັນຫຼືບໍ່? ຕ້ອງຖາມວ່າເລືອກທີ່ຈະຢາກມີເພດສຳພັນບໍ່ໄດ້? ຈັ່ງຊັ້ນກະໄດ້. ຖ້າຝ້າຍຍ້ອນເວລາກັບໄປໄດ້ ກະເລືອກທີ່ຈະປ້ອງກັນຫັ້ນແຫຼະ. ເພາະວ່າຕອນນັ້ນກະເປັນຊ່ວງໄວຮຽນແດ່, ຊ່ວງໄວເດັກນ້ອຍແບບຍັງຫາກະຈັກປີແດ່ຫັ້ນນະ, ກະເລີຍບໍ່ໄດ້ຄິດວ່າສິ່ງທີ່ຕາມມາມັນຈະເປັນຈັ່ງໃດ. ບໍ່ຮູ້ວ່າຜົນຕາມມາມັນຊິເກີດຫຍັງຂຶ້ນ ກະເລີຍຕາມທີ່ເຫັນນີ້ແຫຼະ ວ່າຝ້າຍໄດ້ເຮັດຫຍັງໄປ. ແລະ ຝ້າຍຢາກຈະບອກຫຍັງກັບນ້ອງໆໄວລຸ້ນລາວຂອງເຮົາທີ່ເບິ່ງຄລິບນີ້ຢູ່ຫຼືບໍ່? ໃນນາມຂອງຝ້າຍເນາະ ກະຢາກຝາກເຖິງໄວລຸ້ນລາວທຸກຄົນ ຜູ້ຍິງລາວທຸກຄົນ ຜູ້ຊາຍທຸກຄົນ ວ່າໃຫ້ເອົາເລື່ອງທີ່ຝ້າຍມາແຊປະສົບການນີ້ ໃຫ້ເອົາເປັນບົດຮຽນ. ຝ້າຍບໍ່ຢາກໃຫ້ເຈີບັນຫາດຽວກັບຝ້າຍ. ຄັນຖ້າສົມມຸດວ່າຢາກມີເພດສຳພັນ ເຮົາກະຄວນເລືອກທີ່ວ່າຈະປ້ອງກັນດີກວ່າ. ແຕ່ຄັນໃນທາງທີ່ດີທີ່ສຸດ ຄັນຍັງບໍ່ເຖິງໄວອັນຄວນ ເຮົາກະບໍ່ສະໜັບສະໜູນໃນການມີດີ ມັນຈະດີທີ່ສຸດ. ແລ້ວກະອີກຢ່າງໜຶ່ງກະຄື ເຮົາບໍ່ຄວນຕັດອະນາຄົດຕົວເອງດ້ວຍການເຮັດແບບນີ້. ເສັ້ນທາງຊີວິດເຮົາ ເຮົາເລືອກໄດ້ວ່າເຮົາຈະເລືອກໄປໃນທາງທີ່ຖືກ ຫຼື ຜິດເທົ່ານັ້ນເອງ. ເນາະ ມື້ນີ້ກໍຂໍຂອບໃຈຝ້າຍຫຼາຍໆເນາະ ທີ່ມາໃຫ້ຂໍ້ມູນ ແລະ ແຊປະສົບການ ເພື່ອເປັນຄະຕິເຕືອນໃຈໃຫ້ນ້ອງໆລາວທຸກໆຄົນ. ຂອບໃຈ. ໂດຍ ຂອບໃຈຄືກັນເດີ. ໂອເຄ ຄັດເນາະ. ອ້າວ ຈັ່ງໃດ ຫິວເຂົ້າແລ້ວ? ໄປໆ ຈັ່ງໃດໄປກິນ ເອົາຕູ້ໝີໄປມ້ຽນກ່ອນ. ເອີຍ ແປັບໜຶ່ງ ນີ້ ໜ້າຮັກບໍ່? ສະບາຍດີໄໝ? ລູກໃຫຍ່ຂຶ້ນຫຼາຍເນາະ.